ມາ ສະບາຍດີ ອ້າຍນ້ອງຊາວປາກັດ. ມື້ນີ້ຊິມາຣີວິວປາກຽມຈັດສົ່ງໃຫ້ເບິ່ງເນາະ. ອັນນີ້ແມ່ນປາກັດປ່າເອລ້ຽນ. ອັນນີ້ຝາກໄປອ້າຍເພິ່ນທາງປາກຊັນເນາະ. ນີ້ເດີ ປາກັດປ່າ ຂະໜາດມັນຈະສ່ຳນີ້ເນາະ. ໂຕມັນຈະບໍ່ໃຫຍ່ເທົ່າປາກັດໝໍ້ ປາແຟນຊີ. ອັນນີ້ແມ່ນຢາກວ່າໃຫຍ່ສຸດມາແລ້ວເນາະ ສ່ຳນີ້ເນາະ ປາກັດປ່າ. ນີ້ເລີຍ ງາມໆເລີຍເນາະ. ສີເທົາ ສີເທົາກັບສີຂຽວ. ກໍປ່ຽນນ້ຳເນາະ ນີ້ ສີເທົາກັບສີຂຽວ. ມື້ນີ້ມີຝາກສາມພື້ນທີ່ເນາະ. ຕົວນີ້ມາ ແລ້ວກະນ້ອງຊາຍ FC ທາງຕິກຕັອກ ເອົາປາກັດໝໍ້ເນາະ ສອງໂຕ ຝາກລົງທາງແບງທ່າພະບາດ. ນີ້ເດ້ ປາຈະເປັນປະມານນີ້. ຕົວນີ້ໃຫ້ຄຶກໆໆ ໃຫຍ່ໆ ນີ້ຕົວນີ້ເນາະ. ແລ້ວກໍຕົວນີ້ເດີ. ມາກັບອີກເຈົ້າໜຶ່ງ ສາຍກັດເນາະ ຝາກໄປທາງບ້ານເກີນ. ມາ ໂຕນີ້ແຫຼະ ວ້າວ ດີດດີໂຕນີ້ເນາະ. ສາຍກັດນີ້ເລີຍ. ສຳລັບໃຜສົນໃຈເນາະ ຢາກເຂົ້າມາເບິ່ງດ້ວຍຕົນເອງ ສາມາດເຂົ້າມາໄດ້ເນາະ. ສະຖານທີ່ຕັ້ງແມ່ນບ້ານນາເລົາ ເມືອງສີໂຄດ ນະຄອນຫຼວງເນາະ. ຝາກໄດ້ເນາະ ຝາກຕ່າງແຂວງໄດ້ ຮັບປະກັນໃນກໍລະນີປາເສຍຫາຍລະຫວ່າງເດີນທາງ ເຮົາເຄມໃຫ້ຄືນເນາະ. ປ່ຽນນ້ຳໃໝ່.